ດາເພັງແຊນແນວກັນອີກແລ້ວ. ມື້ນີ້ດາຊິພາທຸກຄົນໄປໃສ່ບາດເນາະ, ເຊິ່ງວ່າມື້ນີ້ເປັນມື້ວັນເກີດຂອງດາເອງເນາະ, ດາກໍເລີຍຊິໄປໃສ່ບາດຕອນເຊົ້າເນາະທຸກຄົນ. ໄປໃສ່ບາດແລ້ວ ແລ້ວເຮົາກໍຊິໄປວັດຕໍ່ເນາະ. ໄປ ເຮົາໄປໃສ່ບາດກັນກ່ອນເນາະ, ດຽວຈະບໍ່ທັນພະເນາະ. ບໍ່ແມ່ນພະໄປປະແລ້ວ ເບິ່ງແຕ່ແອບເຂົ້ານີ້ທຸກຄົນ. ກໍຄືເຮົາຊິຍ່າງໄປເນາະ, ຄືຊິຍ່າງອອກໄປໃສ່ຢູ່ແຄມທາງຫັ້ນເນາະທຸກຄົນ. ຍ່າງນະ ມື້ນີ້ຊິພາເດັກໆໄປໃສ່ບາດນຳເນາະ. ນີ້ເດີ ບັກອັນນ້ອຍໆ. ປ້ອງ ປ້ອງ ບໍ່ອອກໄປນອກໄວ້ ມີລົດ ມີລົດເຂົ້າມາໃນ. ອັນບໍ່ແມ່ນພະ ອັນກາຍແລ້ວບໍ່? ພາເດັກໆໄປໃສ່ບາດ. ອີຫວຽດກໍມານຳ ລົດ ມີລົດບໍ່ໄດ້ຫຼາຍ. ຈະເອ ຕອນນີ້ດາກະກຳລັງຖ້າພະຢູ່ເນາະ, ພະຍັງບໍ່ທັນໄດ້ມາ, ບໍ່ຮູ້ວ່າບໍ່ທັນໄດ້ມາ ຫຼືວ່າເມືອປະແລ້ວກໍຍັງບໍ່ຮູ້ເນາະ. ດຽວເຮົາກໍມາຖ້າກ່ອນເນາະທຸກຄົນ. ແຕ່ວ່າຖາມເພິ່ນກໍວ່າ ຖາມເພິ່ນແຖວນີ້ ເພິ່ນກໍຍັງວ່າພະຍັງບໍ່ທັນມາເນາະ. ພາເດັກໆມາໃສ່ບາດເນາະ. ໂອ້ຍ ເຂົາແລ່ນຕາມທາງນະ. ເຊົາແມ່ ພາເຂົາກັບກ່ອນໄວ້ ໄວ້ ພາເຂົາກັບໄວ້. ເຊົາແມ່ ມານີ້ ມານີ້ ປ້າ ເຊົາແມ່ ພາເດັກໆ ທຸກຄົນ ຕອນນີ້ເຮົາກະຊິໄຕ້ທຽນຖ້າພະກ່ອນເນາະ. ຫ້າມກິນເດີປອງເດີ ບໍ່ແມ່ນເດັກໆຊິກິນ. ຈ້າ ເອົາຂະໜົມມາເດ້ ຊິໄຕ້ທຽນກ່ອນເນາະ ຖ້າພະມາ ເດັກໆ. ຫ້າມກິນເດີປອງເດີ. ນ້ອງປິງປອງກິນໝົດແລ້ວ. ທຸກຄົນ ຕອນນີ້ກຳລັງນັ່ງຖ້າພະເນາະ ພະເພິ່ນມາແລ້ວ. ເຊົາເດີ ຢ່າມາ ໂອ້ຍ ຊິມາລັກກິນເຂົ້າແລ້ວ. ລັກກິນເຂົ້າ. ພໍໄວ້ ກັບໄວ້ ເອົາປາຕະເລກະກິນຊັ້ນ. ເອີ ອີຫວຽດກໍ ແມ່ນເບິດບັດນີ້ ໝົດໂຕນະ. ແມ່ນເບິດ. ເຂົາເຈົ້າຍັງບໍ່ມາຢູ່ ແລ້ວກະມາຢູ່ແຕ່ນຳເຮົາ. ຫຼີກໄວ້ປອງ ຫຼີກອ້າຍ. Dukkhappatā ca niddukkhā, bhayappattā ca nibbhayā, sokappattā ca nissokā, hontu sabbepi pāṇino. Ettāvatā ca amhehi sambhataṃ puññasampadaṃ sabbe devānumodantu. ທຸກຄົນ ຕອນນີ້ເຮົາກະໃສ່ບາດເປັນທີ່ຮຽບຮ້ອຍແລ້ວເນາະ. ດຽວເຮົາກະຊິກັບເນາະທຸກຄົນ ກັບກັນກ່ອນນະຈ້າ ນະຄະ ນະຄະ. ດຽວໄວ້ມື້ໜ້າກະຊິໄປໃສ່ອີກເນາະ. ດຽວເຮົາກັບໄປ ເຮົາກະຍັງຊິໄປວັດຕໍ່ເນາະທຸກຄົນ ໄປເຮັດບຸນຢູ່ວັດອີກເນາະ. ດຽວເຮົາຊິໄປວັດອີ່ຫຍັງກະໄປເບິ່ງນຳກັນເນາະທຸກຄົນເນາະ. ບາຍຈ້າ. ຈັກໜ້ອຍຊິໄປຫຍັງ? ຈັກໜ້ອຍຊິພາທຸກຄົນໄປເຮັດບຸນຢູ່ວັດອີກຕໍ່ເນາະ. ຊິພາທຸກຄົນໄປເຮັດບຸນຕໍ່ຢູ່ວັດເນາະ. ວັດໃດລະ? ວັດຫຍັງກະຍັງບໍ່ຮູ້ເນາະ. ດຽວຖ້າໄປເບິ່ງນຳກັນເນາະ. ຢາກໄປປ່ອຍປາ ຊິໄປ ພຸ້ນນະ ໄປໃສ ບໍລິວານ ມີແຕ່ເດັກໆນະ ເບິ່ງດູ ສະມາຊິກ ພຸ້ນນະ ບໍລິກາດ. ປອງ ປອງ ມາ ມາ ໄປ ກັບ ກັບ ມາ ກັບ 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 ກັບ. ທຸກຄົນ ດຽວຈັກໜ້ອຍເຮົາກະຊິກິນເຂົ້າກິນນ້ຳ ແລ້ວເຮົາກະຊິໄປວັດຕໍ່. ດຽວເຈີກັນໃນວັດເນາະ ໄປ. 1 hour later. ແຕ່ບໍ່ຄືນຫຼັງ ຄືນາມສະກຸນ ໂອເຄ ທຸກຄົນ ຕອນນີ້ດາກະມາຢູ່ທີ່ວັດທົ່ງທາດເນາະ. ເຮົາຊິພາທຸກຄົນມາເຮັດບຸນເນາະ ຢູ່ທີ່ວັດທົ່ງທາດເດີ. ສ້າງຄວາມດີງາມໄວ້ໃນບໍວອນສາສະໜາ ສ້າງບຸນໄວ້ໃນໃຈ ກໍຢ່າໄປມົງມາແວ່ໄປຂ້າໝູ່ດຽວກັນ. ໂອເຄ ທຸກຄົນ ຕອນນີ້ດາກະມາຢູ່ທີ່ວັດທົ່ງທາດ ຫຼືວ່າວັດທົ່ງທາດເນາະ. ເຮົາຊິມາເຮັດບຸນເນາະ ຊິມາປ່ອຍປາ ແລ້ວກະໄປຂໍພອນນຳພະຍານາກເນາະທຸກຄົນ. ນີ້ໆ ໄປເບິ່ງດ້ານຫຼັງນີ້ ທາງຂອງມັນເນາະທຸກຄົນ. ດຽວເຮົາເຂົ້າໄປເບິ່ງທາງໃນເນາະ ໄປເບິ່ງໃນວັດເນາະທຸກຄົນ. ໄປ ຜູ້ໃດຂາດອັນໃດອັນໜຶ່ງກໍຖືວ່າບໍ່ສົມບູນ. ຈຸດນີ້ຄືຊິເປັນບ່ອນຂໍພອນເນາະ ສຳລັບໃຜທີ່ຢາກຂໍພອນກໍໄປຂໍພອນຢູ່ໃນເນາະ. ການໃຫ້ການສະຫຼະເຮັດໄດ້ງ່າຍ ເພາະທຸກຄົນຊຸມື້ນີ້ ແຕ່ວ່າມັນຢູ່ກັບໃຈຄືເກົ່າ. ບາງຄົນມີຫຼາຍກໍແພງໄວ້ ສຸດທ້າຍມາກໍໃຊ້ເງິນບໍ່ເບິດກໍຕາຍໜີຈາກເງິນເດ້. ກໍຍັງວ່າຊັ້ນເດ ຖ້າບໍ່ກິນບໍ່ທານນີ້ແຫຼະ ເສຍດາຍ ແພງໄວ້ນີ້ແຫຼະ ຫວງໄວ້ ເອົາໄປມາກໍຕາຍຈາກເງິນໄປ ເອົາໄປມາບໍ່ມີຮອດບຸນ ຊິໄປຄ້ຳໄປຊູ ບໍ່ມີບຸນໜູນສົ່ງ. ສຳລັບໃຜທີ່ວ່າຢາກມາເຮັດບຸນເນາະ ມັນຈະມີ ເຂົາຊິມີແບບຂາຍໃຫ້ຄົບໝົດທຸກຢ່າງເລີຍເນາະ ບໍ່ຈຳເປັນຕ້ອງເອົາມາແຕ່ບ້ານເນາະ. ນີ້ ຖ່າຍຮູບທີ່ງາມເນາະທຸກຄົນ. ບຸນກຸສົນໄວ້ ເພິ່ນຈະວ່າມີແຕ່ດິນບໍ່ມີໄມ້ ດິນມັນໃຫຍ່ເປັນໂຂງເນາະພີ່ນ້ອງ ບໍ່ມີດົງດອກບັກເກີດເປັນທະເລແລ້ງ ສາຍດາລາເຫີນແຫ້ງ ແສງສຸລີຮ້ອນຈີ ໃຫ້ມັນຢູ່ແຈແບບນີ້ນະ ແຈ້ງບໍ່? ເອົາມາເອົາ ຜູ້ໃດຢາກປຸກ. ທຸກຄົນ ຕອນນີ້ກໍຄືເຮົາຖ່າຍຮູບລຽບຮ້ອຍແລ້ວ ເຮົາກໍຊິໄປຂໍພອນເນາະ ຂໍພອນແລ້ວເຮົາກໍຊິໄປປ່ອຍປາຢູ່ທີ່ນ້ຳຂອງເນາະ ໄປຈ້າ. ໝາກໄມ້ ຜັກ ຫຍັງກໍມີຄົບທຸກຢ່າງເນາະ ສຳລັບໃຜທີ່ວ່າຊອບ ເປັນຈຸດບ່ອນນັ້ນບໍລິຈາກເງິນເນາະ ສຳລັບໃຜທີ່ວ່າຢາກບໍລິຈາກ ຢາກໄປມັດແຂນເນາະ ກໍເຂົ້າມາ. ບ່ອນນີ້ຈະເປັນຈຸດບ່ອນສ່ຽງຊີເນາະທຸກຄົນ. ດຽວເຮົາໄປ ຈຳນວນເງິນເທົ່າໃດລະ ອະທິຖານລະໃສ່ບາດເນາະ. ໄປຂໍພອນກັນ ບາດລະວິນເທດ ພາຍກະສີຂາວແຈ້ງທັງນົກກະຍາ ຊາດທີ່ເປັນຂຽດກົບກະດົກຄໍຢູ່ແຕ່ໃນນ້ຳ ລໍຖ້າສຽງຟ້າຮ້ອງກ້ອງກ້ອງເດີ ຢ່າເຈັບ ຢ່າປ່ວຍ ຢ່າໄຂ້ ຢ່າໄອ ຢ່າໜາວເດີ ໃຫ້ໄດ້ໂຊກໃຫຍ່ 100 ລ້ານອີກເດີ ຖືກເລກສາມໂຕ ເອົາໃຫ້ໄດ້ມາອີກພີ່ນ້ອງ ກາສີວັງວຽງເຮົາ ນະຄອນຫຼວງວຽງຈັນ ແຕ່ແລ້ວ ຄັນເຈົ້າປາດຖະໜາອັນໃດກໍຂໍໃຫ້ໄດ້ສິ່ງນັ້ນສົມດັ່ງມະໂນຫວັງເດີ ຄືວ່າໂພຍໄພສັງຢ່າໄດ້ມີມາຕ້ອງ ໃຫ້ໄດ້ເງິນທອງລົ້ນເຕັມຖົງເຕັມໄຖ່ ຄວາມເຈັບກໍຢ່າສູ່ໄດ້ ຄວາມໄຂ້ກໍຢ່າສູ່ມີເດີ ໃຫ້ສູ່ເຈົ້າທຳການງານການຄ້າ ສັບພະສິ່ງຂາຍຂອງ ໃຫ້ສູ່ເຈົ້າລວຍເງິນທອງມື້ລະຫຼາຍແສນລ້ານເດີ ແມ່ອອກເກດມານີເດີ ຄົນທີ່ຄ້ານນຳເງິນພຸ້ນລະ ເງິນໄຫຼນອງທອງໄຫຼເຂົ້າ ເອົາ ສະນັ້ນໂອກາດທີ່ຜິດມັນຈະເປີດໂອກາດໃຫ້ເປັນບຸນ ຖ້າມັນເປັນໂອກາດຂອງມັນເດ້ ເປັນໂອກາດຂອງມັນ ບໍ່ແນ່ນອນມັນຊິເກີດໄດ້ຕະຫຼອດໂອກາດເຮັດບຸນ. ໂອເຄທຸກຄົນ ນີ້ຕອນນີ້ເຮົາກໍຊື້ປາມາແລ້ວເນາະ ດຽວເຮົາລົງໄປປ່ອຍນ້ອງກ່ອນ ນີ້ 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 ໂອ້ຍ ໄປ ເຮົາລົງໄປປ່ອຍປາ. ການງານ ວຽກງານເຮົາ ການເງິນເຮົາມັນກໍຊິດີ ເພາະຫຍັງເທວະດາມັນຊິຊີ້ນຳຊີ້ຈອງໃຫ້ເຮົາ ເພາະວ່າເຮົາເປັນຄົນມີບຸນ ບໍ່ໄດ້ພາດເຂົ້າເງິນ. ອາຫານປາ. ເດ້ ໄປປ່ອຍ ລົງມາ ເອົາຫຍັງນາລາດິ ວ່າແອເຂົາລົງມາປ່ອຍ. ດຽວຈະໄປເອົາອາຫານປາເນາະ. ໄປພັກນະ ເດ້ໆ ໄປພັກ. ໄດ້ບໍ່? ກົບມັນບໍ່ປາກຫຼາຍ. ໂອ້ ປາໂຕບັກໃຫຍ່ ທຸກຄົນເບິ່ງປາ. ມີປາຄໍຢູ່. ໂອ້ໂຫ ຖ່າຍຮູບໄປເລີຍ. ບໍ່ທັນໄດ້ເວົ້າຫຍັງຊ້ຳ ໂອ້ຍ ກູຕື່ນຮຽນກ່ອນ. ບໍ່ເປັນຫຍັງ ບຸນແຮງເດ້ຫັ້ນ. ກູຕື່ນຮຽນກ່ອນ. ກູບໍ່ທັນໄດ້ເວົ້າຫຍັງຊ້ຳ ກູຕື່ນ. ບໍ່ເປັນຫຍັງ ເຮົາປ່ອຍແລ້ວ. ຖ່າຍຮູບໄປເດ້. ເບິ່ງນີ້ປາ ອູ້ ໂຕບັກໃຫຍ່ໆ ໂຕນັ້ນ. ກູກໍເລີຍຕື່ນ. ນ້ຳກໍເຢັນໆ ໂອ້ຍ ລົງໄປອາບ. ເນາະ ຕາຢາກໂດດແທ້ເດ້. ຢາກໂດດອາບນ້ຳ. ນ້ຳເຢັນ. ປາທຳລາຍ ມັນຈະປ່ອຍແລ້ວຊະບໍ? ເອົາໄໝ? ຊິປ່ອຍແລ້ວ. ເອົາໄປເດີນາງເດີ ໄປສູ່ອັນ ໄປ ໄປ ໄປ. ຕື່ນ. ມາປ່ອຍເຈົ້າກຳນາຍເວນ ໄປ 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 ໄປ. ບາຍບາຍ. ມີປາດຸກບັກໃຫຍ່. ບາຍບາຍ. ຢູ່ດີເດີ ບໍ່ຕ້ອງໃຫ້ເຂົາເຈົ້າໄປຈັບອີກເດີ ບໍ່ຕ້ອງໃຫ້ເຂົາເຈົ້າກິນ. ທຸກຄົນ ຕອນນີ້ເຮົາກໍຊິເອົາອາຫານປາເນາະ ມາກິນອາຫານເດີ ມາ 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 ມາ. ຫວ່ານພີ້ນະ ກິນແດ່. ມາແມ່ ມາກິນຢູ່ພີ້. ໂອ້ຍ ປາດຸກ. ມາກິນຢູ່ພີ້ ມາເອ. ເຂົາຍັງບໍ່ຮູ້ ນ້ຳມັນໄຫຼລົງມາ. ປາດຸກ ເບິ່ງໂຕນີ້ ສະໜຸກກິນເລີຍ. ໂອ້ ເບິ່ງນີ້ ປານ້ອຍນະ ເບິ່ງນີ້ ນີ້ ເບິ່ງນີ້. ປານ້ອຍມັນບໍ່ກິນ ປາໃຫຍ່ມັນກິນ. ເປັນຕາໂດດແທ້ວ່ານ້ຳນີ້ກໍ. ມັນໄຫຼເດ້. ໂອ້ ໂຕບັກໃຫຍ່ໆນະ. ໂອ້ ປາດຸກ ປາດຸກໂຕບັກໃຫຍ່. ມັນໄຫຼອອກມາພີ້ໝົດແລ້ວ. ບໍ່ ມັນຢູ່ກ້ອງຫີນນີ້ເດ້. ມັນຢູ່ກ້ອງຫີນຫັ້ນແຫຼະ. ມັນຢູ່ເລິກຫີນເດ້ພວກນີ້ນະ. ຊຸຊິ ຊຸຊິ ພຸ້ນນະ ຄືຊິເປັນຕົວໃຫຍ່ລະຢູ່ພຸ້ນນະ. ມັນຊິຢູ່ເລິກໃດ. ມັນຢູ່ເລິກແທ້. ຕອນນີ້ຮ້ອນມາກເລີຍ. ຕອນນີ້ເຮົາກໍປ່ອຍປາຮຽບຮ້ອຍແລ້ວ ໄປ ເບິ່ງຄວາມຮ້ອນ ເຫື່ອໄຫຼໄຂ່ຍ້ອຍ. ສຳລັບໃຜທີ່ວ່າຢາກມາເຮັດບຸນເນາະ ຢາກໄປປ່ອຍປາ ຢາກຖ່າຍຮູບວິວງາມໆເນາະ ກໍສາມາດມາໄດ້ເນາະ ຢູ່ບ້ານຫອມໃຕ້ເນາະ ແມ່ນບໍ່? ບ້ານສີຫອມ ຫຼືວ່າບ້ານຫອມໃຕ້? ບ້ານຫອມເນາະ ຢູ່ທີ່ບ້ານຫອມເນາະ ຢູ່ທີ່ບ້ານຫອມ ບ້ານຫອມໃຕ້ເນາະ ຊື່ວັດທົ່ງທາດເນາະ ທຸກຄົນສາມາດມາໄດ້ເນາະ ຢູ່ເມືອງຫາດຊາຍຟອງເນາະ ທຸກຄົນສາມາດຂີ່ລົດຈັກມາໄດ້ເນາະ ມາທາງອັນນ່າ ມາທາງບໍ່ໂອເນາະ ແມ່ນບໍ່? ມາທາງບໍ່ໂອ ມາທາງແຄມຂອງເລີຍເນາະ ໃຜທີ່ວ່າສະດວກມາກໍສາມາດມາໄດ້ ປະມານນັ້ນແຫຼະ. ທຸກຄົນມັກຄລິບນີ້ກໍຢ່າລືມກົດໄລ